ໜ້າຈະຕ້ອງໃສ່ອີກສອງຖົງ. ໃສ່ອີກກ່ອນ ໃສ່ ມື້ອື່ນບໍ່ຈັ່ງໃສ່ ວ່າ ເພາະວ່າຂ້ອຍຄຸຍກັບໝໍເພິ່ນວ່າມື້ອື່ນຈັ່ງໃສ່ໄດ້. ເຂົ້າແຄມປິ້ງເພິ່ນ ໂດຍ ເຂົ້າຖ້າຜົວເພິ່ນມາ ກິນປີ້ງໄປຊັ້ນ ບໍ່ໄດ້ກິນປີ້ງ ປີ້ງຕັບໄກ່ບໍ່? ຕຳແຈ່ວເຮົາບໍ່ ນ້ອງຕຸກເດ. ພີ່ນ້ອງເນາະ ທາງບ່າວວຽງຊິຂໍເວົ້າໃນຄອມເມັນເນາະ ໃນຄອມເມັນ ແລ້ວກະ FC ທີ່ວ່າເຂົ້າມາຕິຊົມໃນເລື່ອງລາວຂອງທີມງານເຂົ້າໄປຍື່ນມືເຂົ້າໄປຊ່ວຍເນາະ ທາງນ້ອງຕຸກກັບລູກ ພີ່ນ້ອງເອີຍເນາະ. ຢາກໃຫ້ FC ນີ້ແຍກເນາະ ລະຫວ່າງນ້ອງຕຸກກັບລູກ ແລ້ວກະທາງປູ່ທາງຍ່າຂອງນ້ອງຕຸກເນາະ ທາງຜົວນ້ອງຕຸກ ທີ່ເຄີຍເຮັດເລື່ອງເກົ່າໆ ສິ່ງທີ່ FC ຮູ້ເນາະ ທີ່ໃຫ້ມັນເກີດດຣາມາຂຶ້ນມາຫຼາຍນີ້ເນາະ ພີ່ນ້ອງເນາະ ກະໃຫ້ FC ນີ້ແຍກເດີພີ່ນ້ອງເນາະ. ສິ່ງທີ່ເຮົາເຮັດໄປນີ້ກະເພື່ອຊ່ວຍທາງນ້ອງຕຸກກັບລູກ ພີ່ນ້ອງເອີຍ ໃນຕອນນີ້ເນາະ ທີ່ວ່າເພິ່ນຂໍຄວາມຊ່ວຍເຫຼືອຈາກທີມງານເຮົານີ້ເນາະ. ເຮົາກໍບໍ່ຮູ້ຊິອະທິບາຍເລື່ອງນີ້ແນວໃດ ພີ່ນ້ອງ ໃຫ້ FC ທີ່ຈະເຂົ້າໃຈໃນຈຸດທີ່ວ່າມັນເຄີຍພາດໄປແລ້ວ ພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມໄປນຳກັນແຫຼະ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເນາະ ກ່ອນອື່ນກໍກາບທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທາງຝັ່ງໄທ ແລ້ວກະທາງຝັ່ງລາວ ແລ້ວກະຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ພີ່ນ້ອງ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງ YouTube ຂອງບ່າວວຽງຊາຍໃຈເກີນຮ້ອຍ ພີ່ນ້ອງເນາະ. ນັ່ງຢູ່ເຮືອນ ພີ່ນ້ອງເອີຍເນາະ V2 ພີ່ນ້ອງເອີຍ ອີກຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມກະຢູ່ທາງບ້ານທາງເຮືອນ ຫຼັງຈາກບ່າວວຽງກັບເຂົ້າມາແຕ່ຖ່າຍຄລິບທາງນ້ອງຕຸກເນາະ ພີ່ນ້ອງເນາະ ທາງນ້ອງຕຸກ ທາງຄອບຄົວຂອງນ້ອງຕຸກເນາະ. ກະເບິ່ງໃນຄອມເມັນນັ້ນລະ ພີ່ນ້ອງເອີຍເນາະ ເບິ່ງໃນຄອມເມັນ ແລ້ວກະຕ່າງໆນານາ ພີ່ນ້ອງເອີຍເນາະ. ຄອມເມັນໄປຫຼາຍທາງຫຼາຍຕ່າງໆນານາ ແລ້ວກະຄອມເມັນໃຫ້ກຳລັງໃຈກະມີ ຄອມເມັນດ່າກະມີເນາະ ພີ່ນ້ອງເນາະ. ດຣາມາເຍອະແຍະຕາມຫຼັງກັນເຂົ້າມາ ພີ່ນ້ອງເນາະ. ບາງຄົນເພິ່ນກະບໍ່ຢາກໃຫ້ທາງຊຸມເຮົາວຸ່ນວາຍກັບທາງຄອບຄົວນີ້ແລ້ວເນາະ ພີ່ນ້ອງເນາະ. ບາງຄົນເພິ່ນກະວ່າທາງບ່າວວຽງກັບບ່າວບອດ ບ່າວໂອດິ ທາງທີມງານນີ້ເນາະ ພີ່ນ້ອງເນາະ ມັກປັ່ນປ່ວນ ມັກຊອກຫາແສງນູ້ນນັ້ນນີ້ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຈັກຊິວ່າແນວໃດເນາະ ພີ່ນ້ອງເນາະ. ກະແລ້ວແຕ່ຜູ້ຊິຄິດເນາະ ພີ່ນ້ອງ ແລ້ວແຕ່ທາງ FC ເພິ່ນຊິຄິດ. ກະຂໍຂອບມຸກຂອບໃຈ FC ເບິດສູ່ຜູ້ສູ່ຄົນ ແລ້ວກະຜູ້ຕິ ແລ້ວກະຜູ້ຊົມ ແລ້ວກະຜູ້ເຂົ້າມາເບິ່ງເນາະ ພີ່ນ້ອງເນາະ ທີ່ວ່າເຂົ້າມາເບິ່ງຄລິບ ເບິ່ງໂຄສະນາໃຫ້ເຮົາ ເພື່ອຊິມີຍອດວິວຂຶ້ນໃນຊ່ອງ YouTube ເນາະ ພີ່ນ້ອງເນາະ. ແລ້ວກະບາງ FC ເນາະ ຜູ້ເພິ່ນເຂົ້າໃຈເນາະ ພີ່ນ້ອງເນາະ ໃນເລື່ອງນີ້ ສິ່ງທີ່ທາງບ່າວວຽງນີ້ເຂົ້າໄປກັບທີມງານນີ້ເນາະ ເຂົ້າໄປຊ່ວຍເຫຼືອທາງນ້ອງຕຸກເນາະ ທາງນ້ອງຕຸກ ແລ້ວກະກັບລູກເນາະ ພີ່ນ້ອງເນາະ ທາງນ້ອງຕຸກກັບລູກ ແບບວ່າທາງບິວຕີ້ເພິ່ນຫາກະອາບນ້ຳໃໝ່ ເພາະວ່າໝານ້ອຍກະພໍໝານ້ອຍ ພີ່ນ້ອງ ແລ່ນເຂົ້າມາ. ຢ່າປາກເດີລູກເດີ ບິວ ປາກເດີ ຢ່າປາກເດີ ພໍ່ເຮັດຄລິບເດີ. ພີ່ນ້ອງ ທາງອັນ ຢຸດຄລິບໄປກ່ອນ ພີ່ນ້ອງເອີຍເນາະ. ອາບນ້ຳແລ້ວ ອາບນ້ຳແລ້ວ ຍັງບໍ່ໄດ້ຫວີຜົມຢູ່. ອາບນ້ຳແລ້ວ ຢ່າບັງ ຢ່າບັງ ຢ່າບັງປ້າລຸງ ປ້າລຸງຮ້າຍໄດ໋. ໂອ້ ຫຍັງລູກ ນົກກິ້ງໆ ນົກກິ້ງໆ ມາຫອມແກ້ມມາ ປູດ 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 ປູດ. ສະບາຍດີປ້າລຸງກ່ອນ ທ່ານ ໂຕທ່ານ ສະບາຍດີປ້າລຸງນະ ປ້າລຸງເອີຍ. ໃຜນີ້ ແຂ້ວຫ້ຽນບໍ່ນີ້ ເບິ່ງຍິງແຂ້ວ. ໂອ້ ແຕ່ເປັນຫຍັງແຂ້ວຈັ່ງຫ້ຽນ? ໄປເຮັດ ຫື? ໄປເຮັດໄທ ໄປເທດໄທ? ບໍ່ ບໍ່ໄດ້ໄປເຮັດໄທ. ບິວນະ ຊິໄປເທດໄທ? ທຳບຸນນີ້ແຫຼະ ໄປເຮັດໄທພຸ້ນ. ບໍ່ ຊິໄປເດ້? ແມ່ນ ຖ້າໄປເລີຍ. ບໍ່ເຂົ້າ ຫາໄປ 5 ມື້ຊິໄປ 10 ມື້ນະປ້າ. 10 ມື້ບໍ່ຫາໄປ. ຫ້າມື້ຊິໄປບໍ່? 10/010. 10/010 ແມ່ນບໍ່? ແມ່ນ. ເອົາ ມາເຂົ້າຄລິບນຳພໍ່ຈັກເລັກຈັກນ້ອຍ ເພາະວ່າຄັນວ່າເຮົາເປີດຄລິບກະ ບາງມື້ກໍຢາກເຂົ້າ ບາງມື້ກໍບໍ່ຢາກເຂົ້າກ້ອງ ບາງມື້ກໍເຂົ້າແດ່ ບາງມື້ກໍບໍ່ເຂົ້າ ກະເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ FC ເບິ່ງນຳກັນ ກະ FC ຫຼາຍໆຄົນ ຜູ້ເພິ່ນເຫັນນ້ອງບິວຕີ້ ລາງເທື່ອເພິ່ນກະນັ້ນ ຍັງບໍ່ໄດ້ຫວີຜົມເລີຍເດ້ນີ້ ອາບນ້ຳມາໃໝ່ໆ ບໍ່ໄດ້ສະຫົວ. ບໍ່. ບໍ່ໄດ້ສະບໍ່ລູກ? ໜາວບໍ່? ຮະ? ໜາວ ແມ່ນບໍ່? ແມ່ນ. ອຸ້ຍ ບໍ່ໄດ້ເມົາສະຕິງບໍ່ມື້ນີ້? ຮະ? ເມົາບໍ່? ເອົາມາເອົານ້ຳນີ້ແລ້ວ. ໄປຊະ. ນ້ຳນີ້ນະ ນ້ຳແດງນີ້ເວີຍ. ຮະ? ອາຫານນ້ຳແດງເອີຍ. ນ້ຳເຢັນ. ເຫັນໄໝ ນ້ຳແດງ ນ້ຳເຢັນ. ຊິກິນນ້ຳບໍ່? ນ້ຳແດງ. ນ້ຳແດງ ແມ່ນບໍ່? ເອີ ນ້ຳທາດ ເອີ ແມ່ນນ້ຳແດງ. ເບິ່ງມາ ພໍ່ຊິເຮັດຄລິບມາ ພໍ່ຊິເວົ້າຄລິບມາ ພໍ່ຊິເວົ້າຄລິບກ່ອນຈັກໜ່ອຍມາ. ມາ. ນັ່ງນຳພໍ່ບໍ່ຊະ? ອີຫຼ້າຢ່າດື້ເດີ. ເນາະພີ່ນ້ອງ ມາຕໍ່ກັນອີກ ຄືທາງບ່າວວຽງກັບທີມງານນີ້ ໄດ້ເຂົ້າໄປຊ່ວຍ ເຈດຕະນາຊ່ວຍນັ້ນກໍຄືທາງນ້ອງຕຸກເນາະ ທາງນ້ອງຕຸກກັບລູກລາວຫັ້ນແຫຼະພີ່ນ້ອງເອີຍເນາະ. ໃຫ້ FC ນີ້ເຂົ້າໃຈ ໃຫ້ FC ນີ້ເຂົ້າໃຈນຳ ເພາະວ່າບາງຄົນອາດຈະຄິດວ່າ ຊ່ວຍຄອບຄົວທີ່ວ່າເຄີຍເນລະຄຸນທາງບ່າວຕຽງນູ້ນນັ້ນນີ້ເນາະພີ່ນ້ອງເນາະ. ອັນນີ້ກໍແມ່ນ ກໍເພິ່ນເວົ້າກໍຖືກຂອງເພິ່ນຫັ້ນແຫຼະພີ່ນ້ອງເອີຍ. ຄວາມຈິງເຮົາບໍ່ມີຂໍ້ໂຕ້ແຍ້ງ ແລະກໍບໍ່ມີຂໍ້ໂຕ້ຖຽງກັບ FC ເນາະພີ່ນ້ອງເນາະ ມີແຕ່ວ່າຍອມຮັບ ເພາະວ່າຫຼຽນມັນກໍຍ່ອມມີສອງດ້ານຢູ່ສະເໝີເນາະພີ່ນ້ອງເນາະ. ເພາະວ່າຊິໃຫ້ເຮົາມາລົບຕາບາບ ສິ່ງທີ່ວ່າເຮົາເຄີຍມີປະຫວັດມານີ້ ມັນເປັນໄປບໍ່ໄດ້ພີ່ນ້ອງ ມັນເປັນໄປບໍ່ໄດ້. ມີແຕ່ວ່າຕັ້ງຈິດຕັ້ງໃຈໃໝ່ເນາະ ເຮັດສິ່ງທີ່ມັນດີໆຂຶ້ນ ເຮົາກະບອກສອນເນາະ ບອກສອນເພິ່ນເນາະພີ່ນ້ອງ. ຈັ່ງໃດກະເບິ່ງລູກຈະມາຫຼິ້ນຢູ່ນີ້ ໄປ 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 ໃຫ້ເອົາໄປຫຼິ້ນຢູ່ບ່ອນອື່ນ ປ້າລຸງຮ້າຍໄດ໋. ເນາະພີ່ນ້ອງ ໃຫ້ທາງນ້ອງວິວຕີ້ນອນ ວ່າລາວໂອນ ລາວໂອນກະ FC ຫຼາຍຄົນເນາະພີ່ນ້ອງເນາະ ກະມີທັງຄົນຕິ ແລ້ວກະມີທັງຄົນຊົມເນາະພີ່ນ້ອງເນາະ. ຄືທັງບ່າວວຽງເຂົ້າໄປນີ້ກະຄືທາງອັນຜູ້ຫຼັກຜູ້ໃຫຍ່ເພິ່ນກະລຸໂຕນສົງສານເນາະ ຢາກໃຫ້ທາງບ່າວວຽງນີ້ເປັນສະພານບຸນໃຫ້ ຄືໄດ້ເວົ້າມື້ເຊົ້ານີ້ແລ້ວ ບ່າວວຽງກໍໄດ້ເຂົ້າໄປແຈ້ງເນາະ ໄດ້ເຂົ້າໄປແຈ້ງທາງນ້ອງເພິ່ນ. ຕອນແລກເພິ່ນກໍໂທມາຫາທາງທີມງານວ່າໃຫ້ເອົາລົດໄປຮັບ ໃຫ້ເອົາລົດໄປຮັບ ເພິ່ນຈະກັບ ເພິ່ນໄປເຊັນໃບອອກຮຽບຮ້ອຍແລ້ວແຫຼະ ມື້ເຊົ້ານີ້ນະ ໄປຂຽນໃບອອກມາຫຍັງຮຽບຮ້ອຍແລ້ວແຫຼະ ເພື່ອວ່າບໍ່ມີເງິນເຂົ້າເລືອດເນາະພີ່ນ້ອງ. ເລືອດມັນຖົງໜຶ່ງ 2 ລ້ານເນາະ ເພິ່ນບໍ່ມີເງິນ ເງິນ 4 ລ້ານ ຖ້າເຂົ້າເພີ່ມອີກສອງຖົງ ບັດນີ້ແຫຼະ ຜູ້ໃຫຍ່ເພິ່ນຊິຝາກມາໃຫ້ນະ 4 ລ້ານ ບ່າວວຽງເຂົ້າໄປແຈ້ງເພິ່ນ ແລ້ວກໍຊິມີຄົນມາບໍລິຈາກເພີ່ມອີກຖົງໜຶ່ງໃຫ້ມັນຄົບນະ ໃຫ້ເລືອດຄົບຕາມຈຳນວນສີ່ຖົງທັງເບິດເນາະ. ເພາະເລືອດນ້ອງຕຸກນີ້ມີແຕ່ 14-15% ໝໍເພິ່ນເວົ້າມື້ເຊົ້ານີ້. ມື້ເຊົ້ານີ້ເພິ່ນແລ່ນໄປເຮັດໃບເຊັນໃບຫຍັງອອກ ພໍດີທາງທີມງານເຮົາໄປທັນ ເພາະວ່າເຮົາ ບ່າວບອດລາວເອົາລົດລາວໄປເນາະ ລາວເອົາລົດລາວໄປແລ້ວກະໄປຄຸຍ ໄປບອກວ່າເຮົາ ທາງຜູ້ໃຫຍ່ເພິ່ນສົ່ງຂ່າວມາວ່າ ໃຫ້ທາງທີມງານເຮົານີ້ໄປແຈ້ງບອກນ້ອງ ບໍ່ຢາກໃຫ້ນ້ອງຟ້າວກັບ ໃຫ້ເຂົ້າເລືອດເຂົ້າຫຍັງ ແລະລະຫວ່າງໝໍເພິ່ນແນະນຳກໍວ່າ ຖ້າເມືອບ້ານຈັກໜ່ອຍເມື່ອຍເປັນຫຍັງມານີ້ກະໄດ້ກັບມາຫາໝໍຄືເກົ່າ ບາງເທື່ອນີ້ເອົາກັນເມືອຖິ້ມມາຊື່ ເພິ່ນເວົ້າຊີ້ເນາະ ພີ່ນ້ອງເນາະ. ເຮົາກໍອະທິບາຍໃຫ້ເພິ່ນຟັງຕ່າງໆນານາແຫຼະ ພີ່ນ້ອງເອີຍເນາະ. ເພາະວ່າໃນເລື່ອງນີ້ນະ ຖ້າທາງນ້ອງໆເພິ່ນ ຫຼືວ່າທາງຄອບຄົວຂອງນ້ອງໄຊ ຫຼືວ່າທາງພໍ່ທາງແມ່ແມ່ນຫຍັງນີ້ ໃນຕອນນັ້ນນະ ບໍ່ມີບັນຫາກັບທາງບ່າວຕຽງນະ ຈະຊິບໍ່ມີ FC ຊິບໍ່ເຂົ້າມາລ່າເລີຍ FC ຊິບໍ່ເຂົ້າມານັ້ນເລີຍເນາະ ພີ່ນ້ອງເນາະ. ອາດຈະມີຢູທູບເບີຫຼາຍໆທ່ານທີ່ເພິ່ນຈະຍື່ນມືເຂົ້າໄປຊ່ວຍເນາະ ແຕ່ວ່າມັນເປັນແບບນີ້ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຮົາພາກັນເຂົ້າໄປຊ່ວຍ ກະຊ່ວຍນ້ອງເນາະ ຊ່ວຍນ້ອງ ແລ້ວກະຊ່ວຍເດັກນ້ອຍ ຜູ້ເພິ່ນຍັງບໍ່ຮູ້ຈັກຫຍັງ ພີ່ນ້ອງ. ນ້ອງຕຸກນີ້ເວົ້າງ່າຍໆ ລາວຍັງບໍ່ໄດ້ຮູ້ຈັກຫຍັງໃດ. ຍັງບໍ່ໄດ້ຈັກອີ່ຫຍັງ ແຕ່ວ່າຄືເຮົາເວົ້າຫັ້ນແຫຼະ ບໍ່ຊິບໍ່ຢາກຂໍເວົ້າເລື່ອງເກົ່າເນາະ ພຽງເນາະ ມີແຕ່ວ່າເຮົາທຳໜ້າທີ່ຂອງເຮົາກັບທີມງານນີ້ ທຳໃຫ້ເພິ່ນແຂງແຮງເນາະ ແຂງແຮງ ໄດ້ກັບມາລ້ຽງລູກຢູ່ບ້ານຢູ່ເຮືອນ ແລ້ວກໍມີແຕ່ບອກພໍ່ເພິ່ນນັ້ນແຫຼະ ຄືທາງພໍ່ນ້ອງຕຸກ ຄືທາງພໍ່ຈ່ອຍນີ້ກະ ເພິ່ນກະບໍ່ຈັກຫຍັງ ຄືທາງອັນພໍ່ນ້ອງແຕນີ້ກະ ລາວບໍ່ຈັກຫຍັງ ເຮົາຖາມຫຍັງລາວກໍບໍ່ຄ່ອຍປາກຄ່ອຍເວົ້າເນາະ ພຽງເນາະ ມີແຕ່ວ່າມັນຕຶບເບິດຫັ້ນນະ ທາງຫົວລາວ ເພາະວ່າທາງມື້ກີ້ນີ້ກະທາງນ້ອງແຕເນາະ ແຂ້ງຫັກມາຫຍັງຈັ່ງຊັ້ນຈັ່ງຊີ້ ເຂົ້າໂຮງໝໍ ຄື FC ຫຼາຍຄົນເພິ່ນກໍຕຳໜິວ່າລາວບໍ່ຄ່ອຍຢູ່ນຳລູກ ນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ ກໍເປັນໃນເລື່ອງຂອງອັນຄອບຄົວເພິ່ນ ພີ່ນ້ອງເອີຍເນາະ ເຮົາຊິບໍ່ຂໍເວົ້າແລ້ວ ມີແຕ່ວ່າພາກັນຕັ້ງຈິດຕັ້ງໃຈ ແລ້ວກໍຊ່ວຍພຽງເນາະ ມີແຕ່ວ່າທາງທີມງານເຮົານີ້ອົດເອົາໃຈຊ່ວຍເນາະ ເອົາໃຈຊ່ວຍ ເອົາໃຈສູ້ ຄືວ່າຈະຂໍຜ່ານກັບແນວທາງທີ່ລົບໆນີ້ໄວ້ກ່ອນເນາະ ພີ່ນ້ອງ ມີແຕ່ວ່າຄືທາງເຂົາກະສຸດແລ້ວນະ ພີ່ນ້ອງ ບໍ່ຮູ້ຈັກທາງເຮັດແລ້ວ ສິ່ງທີ່ວ່າຢາກເອົາເມຍກັບບ້ານຫັ້ນນະ ຄືທາງອັນພໍ່ຂອງນ້ອງຕຸກນີ້ກະບໍ່ຈັກຄວາມເຮັດເດ້ ເງິນຕົວເອງກໍບໍ່ມີບາດນີ້ ເງິນຕົວເອງກໍບໍ່ມີ ແລ້ວກໍເລີຍຢາກລູກ ຄືນ້ອງຕຸກນີ້ຍັງບໍ່ຈັກຫຍັງ ຄຳກັບ ຄຳເຮົາເວົ້າວ່າກັບກໍຄືກັບ ເຮົາເວົ້າວ່າຢູ່ກໍຄືຢູ່ນະ ກໍເລີຍອັນນັ້ນ ແລ້ວກະທາງ FC ເນາະ ເພິ່ນກໍຖາມກັນເຂົ້າມາວ່າເງິນບ່າວແສນເອົາໄປໃຫ້ຫັ້ນເດ້ ລ້ານ 600,000 ນູ້ນນັ້ນນີ້ເນາະ ພຽງເນາະ ລ້ານຫົກ ກໍຄືວ່າລາວກໍໄປຈ່າຍຄ່າຫືດຄ່າຢາເນາະ ພຽງເນາະ ເຂົ້າໄປແລ້ວເຮົາກໍຕ້ອງໄປເຊັນຫັ້ນເຊັນນີ້ ແລ້ວກໍເສຍຄ່າໃຊ້ຈ່າຍ ຖ້າຜູ້ໃດເຂົ້າໂຮງບານນະ ໂຮງບານນີ້ຄືຊິຮູ້ຈັກເນາະ ພຽງເນາະ ຄ່າຮັກສາ ຄ່າປິ່ນປົວນູ້ນນັ້ນນີ້ນະ ເງິນລ້ານຫົກນັ້ນ ມັນບໍ່ຈຸບຮອດເລືອດ ບໍ່ຈຸບຮອດເລືອດຖົງໜຶ່ງເນາະ ພຽງເນາະ ບໍ່ຈຸບຮອດເລືອດຖົງໜຶ່ງຊ້ຳ ເລືອດນະຖົງໜຶ່ງ ເພິ່ນເວົ້ານະ 2.3 ລ້ານ ບັດທີນີ້ນະ ທາງທີມງານເຮົານັ້ນຂໍເພິ່ນ ເວົ້າງ່າຍໆຊະ ຂໍແພດໝໍນະ ເພິ່ນໄດ້ຫຼຸດໃຫ້ນະ ຖົງໜຶ່ງ 2 ລ້ານ ບັດນີ້ເພິ່ນໃສ່ຢາ ເພິ່ນກໍມີຢາທີ່ວ່າເພິ່ນບໍ່ຄິດເງິນນຳກໍມີ ພີ່ນ້ອງເອີຍ ເພິ່ນສົງສານ ແລະ ເພາະວ່າເຂົາບໍ່ມີຫຍັງ ກິນເຂົ້າກິນຫຍັງກໍອົດ ກໍເລີຍຊ່ວຍເນາະ ວ່າເຮົາຮູ້ແລ້ວກໍເຮົາໄປເຫັນນະ ກໍຍັງຄິດສົງສານ ພີ່ນ້ອງເອີຍເນາະ ທາງທີມງານກໍມີທັງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງ ເພິ່ນກໍໄດ້ຍື່ນມືເຂົ້າມາຊ່ວຍ ກໍດີໃຈເນາະ ດີໃຈນຳມັນຊຸມນ້ອງໆເພິ່ນເນາະ ສ່ວນເລື່ອງຄ່ານ້ຳເມືອກນ້ຳມັນກໍຄືເວົ້າຫັ້ນແຫຼະ ທາງເພິ່ນຝາກມາໃຫ້ນີ້ກໍທາງທີມງານບໍ່ໄດ້ຫັກເອົາຄ່ານ້ຳເມືອກນ້ຳມັນເນາະ ສົມມຸດວ່າເພິ່ນຝາກມາໃຫ້ໄປຊ່ວຍນ້ອງ ເຮົາກໍໄປຊ່ວຍນ້ອງນະ ພີ່ນ້ອງ ບໍ່ໄດ້ຄິດຄ່ານ້ຳເມືອກນ້ຳມັນ ຄືວ່າ ຄືທາງບ່າວບອດລາວໄດ້ເວົ້າຫັ້ນແຫຼະ ມີແຕ່ຄ່ານ້ຳມັນກັບເອົາລົດພາລົງໄປນີ້ ເງິນຊຸມເຮົາບໍ່ມີ ນອກຈາກຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ກໍເລີຍພາກັນຊ່ວຍເນາະ ພາກັນຊົດຊ່ວຍ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນກໍເຈດຕະນາຂອງເພິ່ນກໍຄືວ່າຊ່ວຍນ້ອງຕຸກກັບລູກເນາະ ກໍໃຫ້ FC ນີ້ແຍກອອກ ທາງຜົວລາວກັບທາງຄອບຄົວຜົວລາວນະ ທາງປູ່ທາງຍ່າລາວນີ້ແຍກອອກໄປສ່ວນໜຶ່ງເນາະ FC ຫຼາຍໆຄົນເພິ່ນກໍແນະນຳມາຢູ່ ຖ້າຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາເນາະ ຖ້າທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມານີ້ ໃຫ້ໄປຈ່າຍເລີຍ ຄ່າຫືດຄ່າຢາໝໍນູ້ນນັ້ນນີ້ນີ້ ບໍ່ຕ້ອງເອົາເງິນມອບໃຫ້ລາວ ແບບນີ້ນະ ໃຫ້ທາງເຮົາເຄຍເລື່ອງຄ່າຫືດຄ່າຢາເອງເນາະ ພຽງເນາະ ອັນນີ້ກະທາງທີມງານນີ້ເອງກະເຄຍເອງຫັ້ນແຫຼະ ພີ່ນ້ອງເນາະ ມື້ເຊົ້ານີ້ທາງບ່າວບອດລາວກະໄລ່ເອົາເງິນລາວອອກໄປກ່ອນເນາະ ພຽງເນາະ ເພື່ອຈະໄປອັນມັດຈຳເລືອດ ຖົງເລືອດບໍ ມັນຫຍັງນີ້ແຫຼະ ພີ່ນ້ອງ ຕາມທີ່ລາວເວົ້າຫັ້ນນະ 400,000 ກີບເນາະ ພຽງເນາະ ກໍເລີຍຕາມທີ່ເຮົາຄຸຍກັນກັບທີມງານເນາະ ພີ່ນ້ອງ ມີແຕ່ວ່າຖ້າວ່າບໍ່ນັ້ນກະມີແຕ່ທາງທີມງານເຮົານີ້ເກັບເງິນກັນເນາະ ຫານກັນ ຄືວ່າວຽງເວົ້າຫັ້ນນະ ຄ່ານ້ຳເມືອກນ້ຳມັນກໍບໍ່ແມ່ນວ່າຊິໃຫ້ແຕ່ທາງບ່າວບອດອອກຜູ້ດຽວເນາະ ທາງທີມງານເຮົານີ້ກໍເກັບກັນ ຊ່ວຍກັນອອກ ຄຳວ່າມັນເກີນກຳລັງອີ່ຫຼີກະ ທາງຊຸມເຮົາກະຊິຖອຍຫັ້ນນະ ພີ່ນ້ອງ ອັນນີ້ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍ ກະເຮົາກະຍັງ ຂໍຂອບບຸນຂອບຄຸນເພິ່ນຫຼາຍໆເດີ້ພີ່ນ້ອງ ກໍດີມຸກດີໃຈເນາະ ກໍຂອບມຸກຂອບໃຈແທນນ້ອງໆເພິ່ນເນາະ ພີ່ນ້ອງເນາະ ແທນເດັກນ້ອຍຫັ້ນແຫຼະພີ່ນ້ອງເອີຍເນາະ ມາຊ່ວຍກັນ. ມີແຕ່ວ່າເຮົາຢາກ ຕອນນີ້ນະ ຂໍກຳລັງໃຈເນາະ ມີແຕ່ວ່າຂໍກຳລັງໃຈຈາກ FC ເພື່ອຊິບໍ່ໃຫ້ມັນລາມະນະ. ຄົນນ້ອຍນີ້ຍົກຕີນຂຶ້ນໄປຫຍັງນັ້ນ ນອນຢູ່ພີ່ນ້ອງເອີຍເນາະ ນ້ອງບິວຕີ້ ແລ້ວກໍບໍ່ຢາກໃຫ້ FC ນີ້ເຂົ້າມາລາມະຫຼາຍ ບາງເທື່ອກໍວ່າເຮົານີ້ແລ່ນຫາແສງນູ້ນນັ້ນນີ້ພີ່ນ້ອງເອີຍເນາະ. ຍຸງພີ່ນ້ອງເອີຍ ຄືຊິອັນເລື່ອງຍອດວິວນັ້ນແມ່ນຢູ່ພີ່ນ້ອງ ໃຜຖ່າຍຄລິບກະຫວັງຍອດວິວຫັ້ນແຫຼະເນາະ. ອັນນີ້ເຮົາເວົ້າຕາມຊື່ໂລດເດ້ ເວົ້າຄວາມຈິງໂລດເດ້ ຖ່າຍຄລິບກະຫວັງຍອດວິວ ເພື່ອ ຄັນບໍ່ມີຍອດວິວນີ້ແຮງກະເຕັກ ແມ້ແຕ່ເງິນເຕີມນ້ຳມັນນີ້ຍັງບໍ່ມີພີ່ນ້ອງເອີຍ ຄັນບໍ່ມີຍອດວິວນະ. ເພາະເຮົາເຮັດຢູທູບນີ້ ເຮົາກໍສ້າງຂຶ້ນມາໃນຊ່ອງນີ້ ສ້າງຂຶ້ນມາເພື່ອຍອດວິວຢູ່ແລ້ວເນາະ ພີ່ນ້ອງເນາະ. ໃນຊ່ວງນີ້ໂຄສະນາເພິ່ນກະບໍ່ຈ່າຍໃຫ້ປານໃດໃນເດືອນນີ້ນະພີ່ນ້ອງເນາະ. ຖ້າເປັນເດືອນໜ້າຕໍ່ໄປນະ ອາດຈະອັນນັ້ນ ແຕ່ໃນເດືອນນີ້ນະ 1,000 ນະ ບາງເທື່ອນະບໍ່ໄດ້ຮອດຫຼຽນບາດ ບໍ່ໄດ້ຮອດອັນໜຶ່ງຫຼຽນ ບໍ່ຮອດ 20,000 ຊ້ຳພີ່ນ້ອງ ຍອດວິວພັນຄົນດູນະພີ່ນ້ອງເອີຍ ບໍ່ຮອດ 20,000 ກີບຊ້ຳ ບໍ່ໄດ້ຮອດຄ່າບັດເຕີມເງິນເນາະ. ກໍມີແຕ່ວ່າຂໍກຳລັງໃຈຈາກ FC ຫັ້ນແຫຼະ ເຂົ້າມາເບິ່ງແລ້ວກໍກົດໄລ້ກົດແຊເນາະພີ່ນ້ອງເນາະ ເບິ່ງຄລິບໃຫ້ຊຸມເຮົາ ແລ້ວກໍຄອມເມັນນູ້ນນັ້ນນີ້ໃຫ້ກຳລັງໃຈ ໜຶ່ງຄອມເມັນໜຶ່ງກຳລັງໃຈເນາະ ຈາກ FC ນີ້ກໍຄືວ່າສຳຄັນກັບຢູທູບເບີເນາະພີ່ນ້ອງເນາະ ທຸກຄົນທີ່ວ່າເຮັດຄລິບເນາະພີ່ນ້ອງເນາະ. ແຕ່ລະມື້ເຮົາກະຫວັງວ່າຈະເຮັດຄລິບອອກມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ. ກໍມີແຕ່ວ່າເຮົາກໍບໍ່ຢາກເຈີປານໃດແຫຼະ ລາມາເນາະພີ່ນ້ອງເນາະ ໜັກໜາສາຫັດໄດ້ກະບໍ່ມີໃຜດອກມັກໃຫ້ຄົນລາເນາະພີ່ນ້ອງ ກໍມີແຕ່ຢາກໃຫ້ຄົນຍ້ອງຫັ້ນແຫຼະ ການເຮັດຄລິບເນາະ. ເຮົາກໍວ່າຢາກເຮັດຄວາມດີຫັ້ນແຫຼະ ທຳຄວາມດີຫັ້ນແຫຼະ ເພື່ອຈະໃຫ້ FC ນີ້ເຂົ້າມາເບິ່ງມາຊົມເນາະພີ່ນ້ອງ. ເພາະວ່າຢາກເຮັດ ຖ້າຢາກເຮັດໃຫ້ຄົນລານີ້ ມັນບໍ່ໄດ້ຍາກເດ້ພີ່ນ້ອງ ເຮັດແປັບ ເຮັດຜິດເທື່ອໜຶ່ງນີ້ ລາເບິດປີເບິດຊາດເນາະ. ແຕ່ທຳຄວາມດີນີ້ມັນຍາກ ຍາກແຮງ ເພື່ອຄົນຊິມອງເຫັນຫັ້ນນະ. ຖ້າເຮັດທຳຄວາມຊົ່ວນີ້ ໜ້ອຍໜຶ່ງກະຄາວດຽວນີ້ພາກັນເວົ້າໄປຍາວເລີຍເນາະພີ່ນ້ອງເນາະ. ມີແຕ່ວ່າເປັນກຳລັງໃຈໃຫ້ ເພາະວ່າທາງຊຸມນ້ອງຕຸກກັບພໍ່ ຫຼືວ່ານ້ອງແຕນ້ອງຫຍັງນີ້ ຊຸມເພິ່ນສຸດຫົນທາງແລ້ວ ແບບດຽວກັບລົດຕຳລົດຫຍັງມື້ກີ້ນີ້ແຫຼະ ລົດຕຳລົດຫຍັງແລ້ວກະມີແຕ່ຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ວຍເນາະ. ຊັ້ນນະແມ່ນ ໂອ້ຍ ພໍແຮງພີ່ນ້ອງ ຈັກຊິເອົາເງິນໃສ ຈັກຊິເອົາຄ່າໃຊ້ຈ່າຍມາແຕ່ທາງໃດ ເພາະວ່າຊຸມນ້ອງໆເພິ່ນກໍບໍ່ໄດ້ມີອີ່ຫຍັງ ມີແຕ່ເປັນລູກເປັນຫຼານຂອງຜູ້ໃຫຍ່ໃຈດີນີ້ແຫຼະພີ່ນ້ອງເນາະ ທີ່ຊົດຊ່ວຍທາງຊຸມນ້ອງໆເພິ່ນ. FC ຫຼາຍຄົນກໍເປັນຫ່ວງ ຢ້ານນ້ອງຕຸກນີ້ເປັນຄືແມ່ ທີ່ເພິ່ນຕິດຕາມມາຕັ້ງແຕ່ເຂົານ້ອງຕຸກຍັງນ້ອຍໆ ເພິ່ນຕິດຕາມຄລິບທາງເຂົາບ່າວຕຽງທອງໄປຖ່າຍເນາະ. ຜູ້ໃດນັ້ນກໍອາດຈະເຫັນພີ່ນ້ອງເອີຍ ໃນຄລິບໃນຕອນນັ້ນ ແນ່ນ້ອຍບ່າວວຽງເບິ່ງຍັງຈົນຫົວເດ້ ບໍ່ຄິດວ່າຊຸມເພິ່ນຊິນັ້ນນະ ກໍເລີຍຈົນຫົວພີ່ນ້ອງເອີຍເນາະ. ເບິ່ງຄລິບເກົ່າໆຫັ້ນນະ ແນ່ນ້ອຍ ນ້ອງຕຸກ ນ້ອງຕິກ ນ້ອງມິກເນາະ ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກເນາະ ພີ່ນ້ອງ. ແມ່ນ້ອງເພິ່ນມີກັນຢູ່ສີ່ຄົນ ມີແຕ່ຜູ້ຍິງ ຫ້າ ທັງຜູ້ຊາຍຢູ່ໃກ້ເຮືອນສາວນາງຫັ້ນເນາະພີ່ນ້ອງ. ອັນນີ້ບ່າວວຽງບໍ່ຮູ້ ຜູ້ນັ້ນຈັກເປັນຊື່ຈັ່ງໃດບຸ ເຮົາກໍບໍ່ຈັກເນາະ. ກໍມີແຕ່ວ່າເຂົ້າມາໃຫ້ກຳລັງໃຈກັນໃນການເຮັດຄລິບ ແລະ ກໍໃນການຊ່ວຍເຫຼືອທາງເພິ່ນເນາະພີ່ນ້ອງເນາະ. ເຮົາກໍ ທາງບ່າວວຽງເອງກໍບໍ່ໄດ້ເຂົ້າໄປຫາທາງນ້ອງເພິ່ນແຕ່ດົນນະ ບໍ່ໄດ້ເຂົ້າໄປຖ່າຍ ຕັ້ງແຕ່ເກີດເລື່ອງແຕ່ກີ້ກໍບໍ່ໄດ້ເຂົ້າໄປຖ່າຍ ແລ້ວກໍມີແຕ່ຫາກໍເຂົ້າໄປມື້ນີ້ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຂົ້າໄປແຈ້ງຂ່າວ ແລ້ວກໍຫາກໍເຂົ້າໄປມື້ນີ້ກໍຖ່າຍຄລິບລົງມາໃຫ້ FC ເບິ່ງນີ້ແຫຼະ. ຫຼາຍໆຄົນເພິ່ນກໍໃຫ້ກຳລັງໃຈຢູ່ພີ່ນ້ອງເນາະ ທາງທີມງານເຮົາກໍດີໃຈຂຶ້ນມາ ມີກຳລັງໃຈດີໆ ມີກຳລັງໃຈຈາກ FC ເນາະ ເພື່ອຈະຖ່າຍຄລິບເດ້. ຖ້າວ່າເຂົ້າປຶບ ຈັກດຣາມາ ຈັກທົວລົງນູ້ນນັ້ນນີ້ ກໍຄືເວົ້າຫັ້ນແຫຼະພີ່ນ້ອງ ມັນເຮັດໄປຕໍ່ກໍບືນຫັ້ນນະພີ່ນ້ອງ ແບກຮັບເນາະ ແຮງກົດດັນ ຄືເວົ້າຫັ້ນແຫຼະ ເຮົາເປັນຢູທູບເບີເນາະພີ່ນ້ອງເນາະ ມັນກໍຕ້ອງມີຄົນຮັກ ແລ້ວກໍຕ້ອງມີຄົນຊັງເນາະພີ່ນ້ອງເນາະ. ເປັນໄປບໍ່ໄດ້ດອກທີ່ວ່າຊິໃຫ້ຄົນ ມາຮັກເຮົາເບິດຫັ້ນນະ. ຊິໃຫ້ຄົນຫຼາຍໆທີ່ວ່າເຂົ້າມາເບິ່ງ ເຂົ້າມາຕິດຕາມເຮົາໃນຊ່ອງ ເຂົ້າມາເບິ່ງເຮົາໃນຊ່ອງ ສົມມຸດວ່າເບິ່ງຄລິບ 1000 ຄົນ ຊິໃຫ້ເຮົາມາຍ້ອງເຮົາເບິດ 1000 ຄົນນີ້ ມັນເປັນໄປໄດ້ຍາກພີ່ນ້ອງເອີຍ. ຄືວ່າມັນກໍມີທັງຄົນຮັກ ແລະກໍທັງຄົນຊັງເນາະ ພີ່ນ້ອງເນາະ. ຄືເວົ້າ ຄືບ່າວວຽງເວົ້ານະ ລູກພໍ່ດຽວແມ່ດຽວກໍຍັງຜິດກັນ ຍັງຮ້າຍກັນເນາະ ພີ່ນ້ອງເນາະ. ບາງເທື່ອບາງທີຫັ້ນນະ ກໍໃຫ້ເຂົ້າໃຈນຳຈຸດນີ້ນຳພີ່ນ້ອງເອີຍເນາະ. ຖ້າວ່າເຮົາ ທີມງານເຮົາເຮັດບໍ່ຖືກບໍ່ຕ້ອງ ມີ FC ເຂົ້າມາຕິ ມາວ່ານູ້ນນັ້ນນີ້ ກໍແຮ່ງດີພີ່ນ້ອງເນາະ. ບາງເທື່ອເຮົາອາດຈະມີຈຸດບົກຜ່ອງເນາະ ພີ່ນ້ອງເນາະ ຈຸດທີ່ວ່າມັນ ແບບນີ້ເຮົາຄວນແກ້ບໍ່? ບາງເທື່ອບໍ່ມີຜູ້ເວົ້ານີ້ ເຮົາຊິຄິດວ່າໂຕເຮົານີ້ຖືກຕະຫຼອດ ບໍ່ມີຜູ້ບອກຜູ້ສອນເດ້ພີ່ນ້ອງ. ບາງເທື່ອບາງທີມັນກໍຕ້ອງໃຫ້ມີຜູ້ເຕືອນແດ່ ແບບດຽວພໍ່ແມ່ເຮົາ ສິ່ງທີ່ວ່າເຮົາເຮັດແນວຜິດເນາະ ພໍ່ແມ່ເຮົາກໍຄອຍບອກຄອຍສອນນູ້ນນັ້ນນີ້ຫັ້ນແຫຼະພີ່ນ້ອງ. ກະ FC ກໍຄືກັນ ໂຕໃດທີ່ວ່າທາງທີມງານເຮັດຜິດ ຫຼືວ່າທາງບ່າວວຽງເອງເຮັດຜິດນີ້ ກໍໃຫ້ FC ນີ້ບອກສອນໄດ້ເນາະ ເຮົາບໍ່ໄດ້ວ່າຫຍັງ ມີແຕ່ວ່າຂອບມຸກຂອບໃຈເບິດສູ່ຄູ່ສູ່ຄົນ ທຸກກຳລັງໃຈ ແລະກະການຕິຊົມເນາະ ພີ່ນ້ອງເນາະ ທີ່ເຂົ້າມາເບິ່ງບ່າວວຽງເນາະ ພີ່ນ້ອງເນາະ. ຢາກໃຫ້ FC ນີ້ເຂົ້າມາຄອມເມັນໃຫ້ກຳລັງໃຈເດີພີ່ນ້ອງເນາະ ໃນການເຮັດຄລິບເນາະ ພີ່ນ້ອງເນາະ ໃນຊ່ອງ YouTube ຂອງເຮົາ. ຖ້າວ່າຜິດພາດ ຫຼືວ່າຈັ່ງໃດກໍຕ້ອງກາບຂໍໂທດຂໍອະໄພ FC ຫຼາຍເດີເນາະ ວາຈາໃດທີ່ມັນບໍ່ມ່ວນນວນຫູພໍ່ແມ່ພີ່ນ້ອງ FC ຢູ່ທາງໃກ້ທາງໄກ ກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ ບ່າວວຽງກໍລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີເນາະ.